ສະບາຍດີເດີພໍ່ແມ່ພີ່ນ້ອງ ກັບທັກທາຍສະບາຍດີພີ່ນ້ອງກັນເບິດສູ່ຜູ້ສູ່ຄົນ ວ່າຊິເປັນພີ່ນ້ອງຝັ່ງໄທ ຝັ່ງລາວ ຫຼື ທາງຕ່າງປະເທດ ພໍ່ແມ່ພີ່ນ້ອງເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວແດນປານນາອີກແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ ມື້ນີ້ກະຫຼັງທີ່ເລີກວຽກເລີກງານມາ ກະມານັ່ງກິນເຂົ້າຄືເກົ່າພີ່ນ້ອງເອີຍເນາະ. ມື້ນີ້ຕົ້ມມາມ່າພີ່ນ້ອງເອີຍ ນີ້ ຕົ້ມມາມ່າ ແລ້ວກະມີໄຂ່ ໄຂ່ ແລ້ວກະເຂົ້ານຳພີ່ນ້ອງເອີຍ. ກິນເຂົ້າກິນທັງມາມ່າມື້ນີ້. ມາເດີ ມາກິນນຳກັນ ແມ່ໆ ເອັຟຊີ ສູ່ຜູ້ສູ່ຄົນເນາະ ກິນຕົ້ມມາມ່ານຳກັນພີ່ນ້ອງເນາະ. ນີ້ແຫຼະ ການໃຊ້ຊີວິດຢູ່ເມືອງກຸງພີ່ນ້ອງ ຕົ້ມມາມ່າ ທາງເມຍຕົ້ມໃຫ້ ເອົາ ມື້ນີ້ໄດ້ເຂົ້າອາບນ້ຳ ນ້ຳຫຍັງແລ້ວ ເພິ່ນຕົ້ມຖ້າພີ່ນ້ອງເອີຍ ອືດ ອືດມາ. ເພິ່ນກິນແລ້ວ ເພິ່ນກິນກ່ອນແລ້ວພີ່ນ້ອງເອີຍ. ທາງແຟນຂອງບ່າວແນນ ຍັງແຕ່ບ່າວແນນເນາະ ຍັງບໍ່ທັນໄດ້ກິນ ເພາະວ່າອາບນ້ຳມັນກະແລ້ວພີ່ນ້ອງເອີຍ. ມາເດີ ມາກິນນຳກັນ ແມ່ໆ ເອັຟຊີ ສູ່ຜູ້ສູ່ຄົນ ຕົ້ມມາມ່ານຳນີ້ພີ່ນ້ອງເອີຍ. ມາ ມາ ພີ່ນ້ອງມາ ກິນຕົ້ມມາມ່ານຳກັນພີ່ນ້ອງເອີຍ. ນີ້ແຫຼະ ຫຼັງຈາກທີ່ເລີກວຽກເລີກງານມາກະຊິປະມານນີ້ເນາະພີ່ນ້ອງເອີຍ. ຊ່ວງນີ້ກະບໍ່ໄດ້ຖ່າຍຄລິບໄປທາງໃດພີ່ນ້ອງເອີຍ ກະຢູ່ແຕ່ໃນຫ້ອງ ເພາະວ່າ ເພາະວ່າບໍ່ມີເວລາພີ່ນ້ອງເອີຍ ເວລາເຮັດງານຫຼາຍກວ່າພີ່ນ້ອງ ເວລາພັກໜ້ອຍ. ມາ ມາ ພີ່ນ້ອງມາ ຕົ້ມມາມ່ານຳກັນເດີ ແມ່ໆ ເອັຟຊີ ສູ່ຜູ້ສູ່ຄົນເນາະ. ມື້ນີ້ກິນມາມ່າເຂົ້າພີ່ນ້ອງ ເຂົ້າເຈົ້າ. ເຂົ້າໜຽວເປັນບາງມື້ພີ່ນ້ອງເອີຍ ອາທິດໜຶ່ງມັນກິນສອງເທື່ອເນາະ ເຂົ້າໜຽວ. ມື້ນີ້ມີເວລາໜ້ອຍພີ່ນ້ອງເອີຍ ຖ້າວ່າມີວັນຢຸດກະຊິໄດ້ອອກໄປຖ່າຍຄລິບຂ້າງນອກຢູ່ພີ່ນ້ອງເອີຍ ໄປຖ່າຍແບບບັນຍາກາດຂ້າງນອກໃຫ້ພີ່ໃຫ້ນ້ອງເບິ່ງນຳກັນ ເພາະວ່າ ຖານທີ່ບ່ອນບ້ານເຮືອນຢູ່ເນາະ ເປັນຈັ່ງໃດ ເປັນແບບໃດ. ໃນບັນຍາກາດຢູ່ແຕ່ໃນຫ້ອງ ແລ້ວກະແມ່ໆ FC ຜູ້ເພິ່ນເບິ່ງເພິ່ນຊົມກະອາດຈະເບື່ອພີ່ນ້ອງເອີຍເນາະ ແລ້ວກະຂໍໂທດຂໍອະໄພຫຼາຍໆເດີເນາະ. ວ່າງໆນັ້ນແຫຼະພີ່ນ້ອງເອີຍເນາະ ຖ້າມີໂອກາດວ່າຊັ້ນຊະ ເພາະວ່າວັນນັ້ນເຮັດວຽກເວລາມັນຫຼາຍກວ່າພີ່ນ້ອງ. ມາເນີດເຂົ້າງານ 9 ໂມງພີ່ນ້ອງເອີຍ ພັກທ່ຽງ 12 ໂມງ ເຂົ້າກໍປະມານບ່າຍພີ່ນ້ອງ ເຂົ້າງານບ່າຍປະມານ 1 ໂມງເນາະ ກໍເລີກພັກກິນເຂົ້າ ເຂົ້າຕອນບ່າຍ ບ່າຍໂມງ ພັກກິນເຂົ້າປະມານ 5 ໂມງພີ່ນ້ອງ ເຂົ້າຕໍ່ 6 ໂມງ ເລີກ 4 ທຸ່ມພີ່ນ້ອງ. ຖ້າວ່າງານຫຼາຍກໍບາງທີກໍບໍ່ໄດ້ເລີກພີ່ນ້ອງ ບາງທີກໍແຈ້ງເນາະ ຖ້າວ່າງານເລັກ ງານຢາກອອກ. ແຈ້ງ ຖ້າວ່າງານແບບລູກຄ້າທີ່ເພິ່ນຍັງບໍ່ຢາກໄດ້ກໍເລີກປົກກະຕິພີ່ນ້ອງເອີຍເນາະ ກໍປະມານ 4 ທຸ່ມເນາະ ກໍເລີກ. ຖ້າວ່າງານເລັ່ງນີ້ຖືວ່າເຮັດໃຫ້ແລ້ວນະພີ່ນ້ອງ ຖືວ່າຢູ່ແຈ້ງສະຫວ່າງເນາະ. ປານນັ້ນກໍເລີຍບໍ່ຄ່ອຍມີເວລາຖ່າຍຄລິບປານໃດພີ່ນ້ອງ. ມາແຕ່ເວົ້າເນາະພີ່ນ້ອງ ມາມ່າຈົນອຶດໝົດເດີພີ່ນ້ອງມາ. ເຜັດພີ່ນ້ອງ ໝາກເຜັດ ກັດໝາກເຜັດ ມັນໜ້າຈະມັກກັດໝາກເຜັດເນາະ ຖ້າວ່າບໍ່ມີກິນມາມ່າແລ້ວບໍ່ມີໝາກເຜັດກິນກັບນີ້ກໍ ກັດນີ້ຖືວ່າຂາດບໍ່ໄດ້ພີ່ນ້ອງ ຕ້ອງມີກະປິນຳເນາະ ຫຼັກໆ ມາມ່າ ມີໝາກເຜັດ ໝາກເຜັດດິບພີ່ນ້ອງ ໝາກເຜັດດິບ ກັດນຳ ສຸດຍອດພີ່ນ້ອງ ແຊບ. ນີ້ແຫຼະຊີວິດຄົນຂາຍແຮງງານພີ່ນ້ອງເອີຍເນາະ ບໍ່ວ່າແຕ່ບ້ານເຮືອນຜູ້ດຽວເນາະ ຫຼາຍໆຄົນທີ່ເຂົ້າມາສູ່ວຽກສູ່ງານຢູ່ປະເທດໄທພີ່ນ້ອງ. ບໍ່ວ່າແຕ່ຄົນໄທ ຄົນລາວພີ່ນ້ອງເນາະ ຄົນອີສານກໍຍັງມາສະໝັກພີ່ນ້ອງ ຂໍໂທດຂໍອະໄພ. ບໍ່ວ່າຊິເປັນຄົນອີສານພີ່ນ້ອງ ເຂົ້າມາສູ່ວຽກສູ່ງານ ເພື່ອຫາເງິນສ້າງຄອບສ້າງຄົວພີ່ນ້ອງ ເພື່ອຄວາມຝັນເນາະ ຫຼາຍໆຄົນ. ມາມ່ານີ້ກໍດົນໆກິນເທື່ອພີ່ນ້ອງເນາະ. ບາງມື້ກໍກິນຕຳເຂົ້າປຸ້ນພີ່ນ້ອງ ກໍຄືຂະໜົມຈີນນັ້ນແຫຼະ ແລ້ວກໍຕຳບັກຫຸ່ງພີ່ນ້ອງເນາະ ບາງມື້. ບາງມື້ກໍຍ່າງເນື້ອພີ່ນ້ອງເອີຍເນາະ. ອອກໄປຊື້ໃນລົດພີ່ນ້ອງເອີຍເນາະ. ກິນແລ້ວກໍເອື້ອມພີ່ນ້ອງເອີຍ ຂໍໂທດຂໍອະໄພຫຼາຍໆເນາະ. ເອົາມາແນບ ກິນຢາທັງໝົດເລີຍ ກິນຢາເວລາເຮັດງານແລ້ວຈັ່ງນອນພີ່ນ້ອງ. ກິນຢາເຂົ້າໄປຖືວ່າຢາກຫຼັບໂລດພີ່ນ້ອງ ທຳມາແນວນີ້. ເອົາ ໂອເຄພີ່ນ້ອງເອີຍເນາະ ສຳລັບຄລິບນີ້ກໍບໍ່ມີຫຍັງພີ່ນ້ອງເອີຍ ກໍຖ່າຍຊີວິດປະຈຳວັນຂອງມື້ນີ້ເນາະ ກໍຖ່າຍເວລາກິນເຂົ້າກິນຫຍັງພີ່ນ້ອງເອີຍເນາະ ເພາະວ່າເຮົາບໍ່ຄ່ອຍມີເວລານະພີ່ນ້ອງ. ທັງຫຼາຍກໍຝາກແມ່ໆ FC ສູ່ຜູ້ສູ່ຄົນເຂົ້າມາຕິດຕາມ ແລະ ຮັບຊົມ ແລະ ກໍເປັນກຳລັງໃຈໃຫ້ແມ່ບ່າວເນືອແດ່ເດີພີ່ນ້ອງເອີຍເນາະ. ແລ້ວກໍກາບຂອບຄຸນຂອບຄຸນ FC ທີ່ຮັກແພງທີ່ເຂົ້າມາຕິດຕາມ ແລະ ຮັບຊົມເນາະ. ກໍຈັ່ງໃດກໍ ຜູ້ໃດທີ່ຍັງບໍ່ທັນຕິດຕາມກໍເຂົ້າມາຕິດຕາມແດ່ເດີ ແມ່ໆ FC ສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ ບ່າວເນືອກໍຊິຂໍຕົວລາໄປກ່ອນພີ່ນ້ອງເອີຍ ພົບເຈີກັນຄລິບຕໍ່ໄປພີ່ນ້ອງເອີຍ. ຖ້າວ່າມີໂອກາດ ມີເວລາ ບ່າວເນືອກໍຊິຖ່າຍອອກ ແບບຖ່າຍແບບບັນຍາກາດຂ້າງນອກພີ່ນ້ອງເອີຍ ຖ່າຍບັນຍາກາດວິວໃຫ້ພີ່ນ້ອງເບິ່ງເນາະ ວ່າເປັນແບບໃດພີ່ນ້ອງ. ບ່າວເນືອກໍຖ່າຍແຕ່ໃນຫ້ອງ ວ່າກໍເຮັດ FC ແມ່ໆ FC ກໍເພິ່ນກໍບໍ່ຢາກເບິ່ງປານໃດພີ່ນ້ອງເນາະ. ເນາະ ໂອເຄ ຂອບຄຸນ ຂອບຄຸນພີ່ນ້ອງເບິດສູ່ຜູ້ສູ່ຄົນ ທີ່ເຂົ້າມາຕິດຕາມ ແລະ ຮັບຊົມເດີ ແມ່ໆ FC ສູ່ຜູ້ສູ່ຄົນ ໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ວ່າຊິເຮັດທຸລະກິດການງານໃດໆ ກໍຂໍໃຫ້ຈະເລີນຮຸ່ງເຮືອງກ້າວໜ້າເດີເນາະ. ເອົາ ໂອເຄ ພີ່ນ້ອງເອີຍ ຝາກກົດໄລກົດແຊ ຊ່ອຍເບິ່ງຄລິບ ເພື່ອບໍ່ກົດຂ້າມໂຄສະນາເນາະ. ສຳລັບຄລິບນີ້ ປ້າເນີດຂໍຕົວລາໄປກ່ອນ ໄວ້ພົບເຈີກັນຄລິບໜ້າພີ່ນ້ອງເອີຍເນາະ. ວ່າມືດສູ່ວຽກສູ່ງານຄືເກົ່າ. ສຳລັບຄລິບນີ້ ປ້າເນີດກ່າວຄຳວ່າ ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ໂອເຄພີ່ນ້ອງ ບາຍບາຍ.